ທາງຄອມເມັນເນາະ ທາງຄອມເມັນແບບມ່ວນແດ່ບໍ່ມ່ວນແດ່ເນາະ ອັນນີ້ກໍເຂົ້າໃຈເນາະ ເປັນເລື່ອງປົກກະຕິເນາະ ແຕ່ຢາກໃຫ້ຄົນທີ່ມັນບໍ່ຮູ້ເລື່ອງຫັ້ນນະເຂົ້າໃຈເນາະ ສຳລັບໂພສນີ້ ຄົນທີ່ມັນບໍ່ຮູ້ເລື່ອງຕັ້ງແຕ່ຕົ້ນເນາະ ຈົນຈົບມາແລ້ວເນາະ ວ່າມັນເປັນແນວໃດເນາະ ຂ້ອຍນີ້ເນາະ ເປັນຄົນຖ່າຍຄລິບເນາະ ອັນນີ້ຍອມຮັບວ່າເປັນຄົນຖ່າຍຄລິບ ແລ້ວເລື່ອງມັນເກີດມາກໍຍ້ອນວ່າຂ້ອຍນີ້ເລີ່ມແລກເລີຍເນາະ ຂ້ອຍພາລູກຂ້ອຍເນາະ ຈະພາກັນຂີ່ລົດໄປແຄມຂອງເນາະ ຂ້ອຍມີລູກນ້ອຍສອງຄົນ ຂ້ອຍຈະພາລູກຂ້ອຍໄປແຄມຂອງເນາະ ແລ້ວຜ່ານເສັ້ນທາງບ້ານສີວິໄລນີ້ເນາະ ແລ້ວຂີ່ລົດໄປກັບລູກ ຂີ່ກັນທຳມະດານະ ຂ້ອຍບໍ່ໄດ້ຂີ່ໄວເນາະ ຂ້ອຍຂີ່ກັບລູກຂ້ອຍ ຂ້ອຍຂີ່ໄປ ເບື້ອງໜຶ່ງຂ້ອຍຂີ່ໄປນຳລູກຂ້ອຍ ແຟນຂ້ອຍ ຄົນໃນຄອບຄົວຂ້ອຍນັ້ນນະ ຂີ່ໄປ ແລ້ວເບື້ອງໜຶ່ງຂ້ອຍກໍລົມກັນ ເອົ້າ ແມ່ນຫຍັງລົດຄັນນີ້ຄືເຈີດມາຈັ່ງຊີ້ ຄວາມໝາຍເນາະ ລົດຄັນນີ້ຄືເຈີດມາແບບນີ້ ແລ້ວຂ້ອຍວ່າ ຖ້າຂ້ອຍບໍ່ຫຼີກໃຫ້ລົດຄັນນີ້ນະ 100% ລົດຄັນນີ້ຕຳຂ້ອຍແນ່ນອນເນາະ ເພາະວ່າລົດນີ້ເສຍຫຼັກມາຫຼາຍແລ້ວ ແລ້ວຂ້ອຍກະຈອດເຂົ້າແຄມກ່ອນເນາະ ແລ້ວຂ້ອຍກໍຮ້ອງໃສ່ລາວນະວ່າ ຄ່ອຍແດ່ແມ້ ຂ້ອຍບອກ ແລ້ວລົດຄັນນີ້ກໍເບກ ເພາະວ່າຕອນລາວຂັບລາວເອົາແວ່ນລົງເນາະ ເອົາແວ່ນລົງ ແລ້ວລາວຮ້ອງໃສ່ຂ້ອຍວ່າ ໂຄດແມ່ມຶງ ມີຫຍັງນຳມາແມ້ເນາະ ແລ້ວໃນຄວາມທີ່ຂ້ອຍກໍເປັນຄົນທີ່ບໍ່ມັກໃຜທ້າຄືກັນເນາະ ອັນນີ້ກໍເວົ້າຕົງໆເລີຍ ບໍ່ແມ່ນນັກເລງເດ້ເນາະ ແລ້ວຂ້ອຍກໍຢາກກັບໄປຖາມລາວຄືກັນວ່າ ເປັນຫຍັງລາວຄືຂີ່ລົດແບບນີ້ ຂ້ອຍກໍໄປສົ່ງລູກຂ້ອຍຢູ່ໜ້າຫ້ອງມັນກ່ອນ ແລ້ວຂ້ອຍກັບໄປຫາລາວ ເພາະວ່າຢ້ານລູກເປັນອີ່ຫຍັງມາຊີ້ນະ ຂ້ອຍກໍກັບໄປຫາລາວ ແລ້ວຂ້ອຍກໍບໍ່ໝັ້ນໃຈ ມີລົດຄັນໜຶ່ງ ລົດເກັງເນາະ ຈອດຢູ່ ແລ້ວໄຕ້ໄຟ ແຕ່ວ່າມອດໄຟຕາ ໄຕ້ໄຟທາງໃນລົດເນາະ ແລ້ວຂ້ອຍກໍຖາມລາວວ່າ ມື້ກີ້ແມ່ນອ້າຍຫວາເນາະ ແລ້ວທາງນີ້ກໍສະແດງພຶດຕິກຳອອກມາເລີຍເນາະ ສະແດງພຶດຕິກຳອອກມາແບບ ຂ້ອຍຖ່າຍບໍ່ທັນເນາະ ຕອນລາວສະແດງພຶດຕິກຳອອກມາຫັ້ນນະເນາະ ຕອນທີ່ຂ້ອຍຖ່າຍທັນກໍຄືຕອນທີ່ມັນກຳລັງມີປາກສຽງກັນແລ້ວເນາະ ລາວສະແດງຕົວຕົນອອກມາເລີຍເນາະ ຄືລາວນີ້ເປັນເຈົ້າໜ້າທີ່ເນາະ ເອີ ກູນີ້ແຫຼະ ມຶງຊິເຮັດຫຍັງເນາະ ຄວາມໝາຍ ຫ້ວຍ ມັນກໍຕ້ອງໄດ້ລົມກັນໜ້ອຍໜຶ່ງແຫຼະ ຄັນເວົ້າຈັ່ງຊີ້ເນາະ ແລ້ວຂ້ອຍຍ່າງໄປ ຖ້າລາວບໍ່ເມົານະ ມີເລື່ອງກັນເລີຍ ເວົ້າຕົງໆເນາະ ແລ້ວບັດນີ້ຂ້ອຍຫັ້ນນະ ໄປເຫັນລາວເມົາ ຢືນລົມກັນ 3 ແມັດ ຍັງເໝັນເຫຼົ້າລະ ເໝັນເບຍລະເນາະ ແລ້ວຂ້ອຍບໍ່ໄດ້ຮູ້ເດ້ວ່າລາວເມົາມາກ່ອນ ແລ້ວບັດໜຶ່ງຂ້ອຍເຫັນລາວເມົາເນາະ ຂ້ອຍກໍເລີຍວ່າ ເປັນຫຍັງເຈົ້າຄືຂັບລົດແບບນັ້ນໃຫ້ເນາະ ແລ້ວກ່ອນໜ້ານັ້ນຂ້ອຍຍັງບໍ່ໄດ້ຖ່າຍວິດີໂອ ລາວກໍຕອບຂ້ອຍມາວ່າລາວເມົາເນາະ ລາວມີປັນຍາຮັບຜິດຊອບ ຄຳເວົ້າຄຳນີ້ນະ ຖືກໃຜໆກໍບໍ່ມັກດອກເນາະ ແມ່ນຢູ່ວ່າລາວມີປັນຍາຮັບຜິດຊອບ ແຕ່ຖ້າເຈົ້າເມົາ ເຈົ້າກິນເຫຼົ້າເມົາເບຍແລ້ວນະເນາະ ກໍບໍ່ໄດ້ໝາຍຄວາມວ່າເຈົ້າກິນເຫຼົ້າເມົາເບຍບໍ່ໄດ້ນະ ເຈົ້າກິນເຫຼົ້າເມົາເບຍແລ້ວ ເຈົ້າຈະເຮັດໃຫ້ຄົນອື່ນເດືອດຮ້ອນ ຖ້າມັນເກີດຂຶ້ນມາແລ້ວ ມັນບໍ່ມີຜູ້ໃດຢາກໃຫ້ມັນໄປເກີດນຳຄອບຄົວແຕ່ລະຄົນດອກເນາະ ມັນບໍ່ຢາກໃຫ້ມີໃຜເກີດເສຍຊີວິດຂຶ້ນ ແລ້ວໄປເອົາເງິນຈ່າຍຄ່າຫົວເຂົາ ແລ້ວເຂົາຊິພໍໃຈດອກ ມັນບໍ່ມີດອກເນາະ ຂ້ອຍກໍເລີຍບໍ່ພໍໃຈກັບຄຳເວົ້າລາວເນາະ ວ່າອັນລາວມີປັນຍາຮັບຜິດຊອບຫັ້ນນະເນາະ ແຕ່ຖ້າລາວລົງລົດມາແລ້ວລາວບອກວ່າ ຂໍໂທດເດີ ຂ້ອຍເມົາ ມື້ໜ້າຂ້ອຍຈະບໍ່ເຮັດອີກ ເລື່ອງແບບນີ້ຈະບໍ່ເກີດຂຶ້ນເນາະ ແລ້ວຂ້ອຍກໍບໍ່ແມ່ນຄົນຜີບ້າດອກເນາະ ຢູ່ດີໆຈະມາມີປາກສຽງ ເອົາເວລາມາຜິດກັນເນາະ ອັນນີ້ເປັນຄັ້ງແລກທີ່ຂ້ອຍໄລຟ໌ສົດເນາະ ເປັນເທື່ອແລກທີ່ຂ້ອຍໄລຟ໌ສົດເວົ້າແນວນີ້ເລີຍເນາະ ຂ້ອຍກໍບໍ່ເຄີຍແບບເສບໂລກໂຊຊຽວດອກເນາະ ຖ້າລາວລົງລົດມາ ລະອ້າຍເພິ່ນເວົ້າວ່າ ອ້າຍຂໍໂທດເດີ ອ້າຍເມົາເນາະ ມື້ໜ້າອ້າຍຈະບໍ່ເຮັດອີກ ເລື່ອງແບບນີ້ຈະບໍ່ເກີດຂຶ້ນແນ່ນອນ ແຕ່ລາວເມົາແລ້ວ ລາວຍັງຈະມາເວົ້າໃຫຍ່ເວົ້າແຂງນີ້ນະ ຂ້ອຍກໍບໍ່ມັກຄືກັນເນາະ ບັງເອີນຂ້ອຍກໍຄົນບໍ່ຍອມຄົນຄືກັນ ເວົ້າຕົງໆ ຖ້າຂ້ອຍບໍ່ຜິດ ຖ້າຂ້ອຍບໍ່ຜິດແລ້ວໃຫ້ຂ້ອຍຍອມນີ້ນະ ຂ້ອຍກໍບໍ່ຍອມຄືກັນເນາະ ແຕ່ຖ້າເຈົ້າຮູ້ສຶກຜິດ ເຈົ້າກໍຂໍໂທດຂ້ອຍ ກໍແລ້ວໄປເນາະ ແມ່ນວ່າຂ້ອຍນີ້ຂາດສະຕິເນາະ ອັນນີ້ຍອມຮັບວ່າຂາດສະຕິໄດ໋ ແຕ່ຂ້ອຍຊິຖາມກັບຄືນວ່າ ຖ້າລູກຂ້ອຍເປັນຫຍັງໄປເດ ຂ້ອຍຍັງຊິຂາດສະຕິຫຼາຍກວ່ານີ້ເນາະ ບາງຄົນເວົ້າວ່າ ເອີ ມັນຍັງບໍ່ໄດ້ຕຳ ມັນຍັງບໍ່ໄດ້ເກີດ ຖ້າມັນຕຳມັນເກີດພຸ້ນຊັ້ນບໍ ເອົາ ຖ້າມັນຕຳມັນເກີດພຸ້ນຊັ້ນບໍ ຖ້າມັນຕຳມັນເກີດພຸ້ນຊັ້ນບໍ ຈຶ່ງຈະໄດ້ເວົ້າ ດີແລ້ວມັນບໍ່ຕຳມັນບໍ່ເກີດຫັ້ນນະເນາະ ແລະທີ່ຂ້ອຍບໍ່ມີບັນຫາກັບລາວນະ ຍ້ອນລາວເມົາ ຖ້າລາວບໍ່ເມົາມີບັນຫາກັນແລ້ວເນາະ ເວົ້າຕົງໆນີ້ເລີຍເນາະ ແລະອີກຢ່າງໜຶ່ງ ບາງຄົນວ່າລາວຄືນິ່ງແທ້ ຕອນລາວບໍ່ເຫັນກ້ອງລາວບໍ່ນິ່ງເດ້ ພໍລາວເຫັນກ້ອງປຸບລາວນິ່ງເລີຍເນາະ ຖ້າມັນບໍ່ມີການທ້າທາຍກັນ ຂ້ອຍບໍ່ກັບມາດອກເນາະ ເວົ້າຕົງໆນີ້ເລີຍ. ແລ້ວຖ້າລາວບໍ່ເວົ້າຂໍ້ໃຫ້ຂ້ອຍຂຶ້ນນະ ຂ້ອຍກໍບໍ່ຂຶ້ນດອກ. ພວກເຈົ້າເຫັນແຕ່ ຄືບາງຄົນໄປເຫັນວິດີໂອດ້າມນາທີດຽວ ເບິ່ງແຕ່ຕົ້ນຈົນຈົບແມ້ເນາະ. ແລ້ວລາວນີ້ນະ ລາວເມົາ ລາວຄວນມີສະຕິຫຼາຍກວ່ານີ້ເນາະ. ດີແລ້ວລາວບໍ່ຕຳຂ້ອຍກັບລູກຕາຍນະເນາະ. ອັນນີ້ກໍຖືກຕ້ອງວ່າດີແລ້ວລາວບໍ່ຕຳຂ້ອຍກັບລູກຕາຍ, ແຕ່ຖ້າລາວຕຳຕາຍຂຶ້ນມານະ ລະໃຜຊິຮັບຜິດຊອບເນາະ? ລະຄັນສົມມຸດວ່າຂ້ອຍບໍ່ຕາຍ ລູກຕາຍ ລະຂ້ອຍນະ ຊິເອົາຊີວິດລູກຂ້ອຍຄືນມາແນວໃດ? ລະຖ້າໃຫ້ເລື່ອງມັນເກີດພຸ້ນຊັ້ນບໍ? ແລ້ວຜູ້ໃດທີ່ວ່າມັກເວົ້າຂ້ອຍເນາະ ຂ້ອຍຂໍໃຫ້ເລື່ອງນີ້ເກີດຂຶ້ນນຳຄອບຄົວພວກເຈົ້າເດີ້. ມື້ໜຶ່ງຂ້ອຍຂໍໃຫ້ຄົນເມົານະ ຂີ່ລົດຕຳຄອບຄົວພວກເຈົ້ານະຕາຍ ເຂົ້າໃຈບໍ່? ແລ້ວພວກເຈົ້ານະຈະເຂົ້າໃຈຄວາມຮູ້ສຶກຂ້ອຍ. ອັນນີ້ຂ້ອຍບໍ່ໄດ້ສາບແຊ່ງຄົນທີ່ແບບມົ້ວຊົ່ວເນາະ. ຜູ້ໃດທີ່ບໍ່ເຂົ້າໃຈຂ້ອຍນະ ມື້ໜຶ່ງເຈົ້າຊິເຂົ້າໃຈຂ້ອຍວ່າ ຖ້າຄົນເມົາມາຕຳຄອບຄົວພວກເຈົ້າຕາຍ ແລ້ວເຈົ້າຊິຮູ້ສຶກຈັ່ງໃດ? ແຕ່ຂ້ອຍໂຊກດີທີ່ຄອບຄົວຂ້ອຍຍັງບໍ່ເປັນຫຍັງເນາະ. ແຕ່ຂ້ອຍໄປຖ່າຍຄລິບ ຂ້ອຍໂວຍວາຍ ຍ້ອນຂ້ອຍຢາກເຕືອນສະຕິລາວ. ຍອມຮັບວ່າຂ້ອຍເວົ້າແຮງ ຄຸມອາລົມບໍ່ຢູ່. ຂ້ອຍຍອມຮັບເດ້ ຂ້ອຍຍອມຮັບເລີຍ. ໃຜຢາກດ່າຂ້ອຍ ຂ້ອຍຍອມຮັບເດີໂຕນີ້ເນາະ. ແຕ່ວ່າທຸກຢ່າງມັນມີເຫດແລະຜົນເນາະ. ທຸກຢ່າງມັນມີເຫດແລະຜົນ. ຂ້ອຍນີ້ນະ ບໍ່ແມ່ນນັກເລງມາແຕ່ໃສດອກເນາະ. ຖ້າຂ້ອຍແມ່ນນັກເລງ ຂ້ອຍຕີລາວແລ້ວມື້ວານນີ້. ຂ້ອຍບໍ່ແມ່ນນັກເລງເນາະ. ແຕ່ວ່າຂ້ອຍນີ້ຄຸມອາລົມຕົວເອງສຸດໆລະນະ. ຂ້ອຍຢາກເຕືອນສະຕິລາວ. ຖ້າມື້ໜ້າຂ້ອຍບໍ່ເຕືອນສະຕິລາວໃນເລື່ອງແບບນີ້ ມັນບໍ່ເກີດຂຶ້ນນຳລາວ. ຂ້ອຍເຊື່ອວ່າມື້ໜ້າລາວເຮັດອີກ. ແລ້ວຂ້ອຍເຄີຍເຫັນຫຼາຍໆເຄສເນາະ ຫຼາຍໆເທື່ອຕຳກັນຕາຍ ໜີກໍມີ. ແລ້ວໄປຖາມຄອບຄົວຜູ້ກ່ຽວ ເຂົາກໍບໍ່ຕ້ອງການເງິນ ບໍ່ຕ້ອງການຄຳດອກ. ທຸກຄົນຕ້ອງການຊີວິດ ເຫັນຊີວິດສຳຄັນກວ່າ. ແລ້ວຂ້ອຍນີ້ນະ ເປັນພໍ່ຄົນ ຖ້າລູກຂ້ອຍເປັນຫຍັງໄປ ໃຜຈະເອົາຊີວິດລູກຂ້ອຍມາແທນລະ? ແລ້ວຂ້ອຍຢາກໄດ້ເງິນບໍ່ລະ? ແລ້ວຄຳເວົ້າຂອງລາວ ລາວເວົ້າວ່າລາວມີປັນຍາຮັບຜິດຊອບ. ບໍ່ວ່າແຕ່ໃຜເນາະ ຄືບາງຄົນວ່າມັນຍັງບໍ່ຕຳ ບາງຄົນວ່າຄັນລາວຕຳຈຶ່ງວ່າກັນ. ຂ້ອຍບໍ່ຢາກໃຫ້ເລື່ອງມັນເກີດ. ແລ້ວຖ້າສົມມຸດວ່າລາວໃຊ້ຄຳເວົ້າຄຳນີ້ມາ ແລ້ວຂ້ອຍເວົ້າໄປຄືນເດ້ ລາວຍັງບໍ່ມັກ. ລາວລອງເອົາຄອບຄົວຂ້ອຍ ອັນນີ້ຂ້ອຍຍອມຮັບວ່າຂ້ອຍເວົ້າເດ້ ລອງເອົາຄອບຄົວເຈົ້າມາໃຫ້ຂ້ອຍຕຳແມນະ. ຂ້ອຍກໍມີຄືກັນເນາະ ເງິນຮັບຜິດຊອບ ລາວກໍຍັງບໍ່ມັກ. ສະນັ້ນແລ້ວ ຂ້ອຍບອກຕົງໆເລີຍວ່າ ຂ້ອຍກໍຂໍໂທດເລີຍເນາະວ່າຂ້ອຍນີ້ຍອມຮັບເລີຍວ່າຂ້ອຍອາລົມຮ້ອນ, ແຕ່ກ່ອນທີ່ຂ້ອຍຈະອາລົມຮ້ອນ ມັນມີຕົ້ນປາຍສາເຫດຂອງມັນມາ. ແລ້ວກ່ອນທີ່ຂ້ອຍຈະກັບໄປມີປາກສຽງກັນ ຄືມັນມີການທ້າທາຍກັນເກີດຂຶ້ນເນາະ ແລ້ວຂ້ອຍກໍຈຶ່ງກັບໄປ ບວກໃສ່ກັບລາວເມົາບໍ່ມີສະຕິ. ແລ້ວຜູ້ກ່ຽວນີ້ນະ ອ້າຍເພິ່ນນີ້ລົງມານີ້ນະ ເບື້ອງຕົ້ນນີ້ນະ ແຕ່ຕອນແລກນະ ລາວບໍ່ໄດ້ສະແດງອາການແບບນີ້. ລາວມາສະແດງອາການນີ້ນະ ຕອນລາວເຫັນກ້ອງ ແລະຕອນນັ້ນອາລົມຂ້ອຍມັນໄດ້ຂຶ້ນໄປແລ້ວ ແລະຊິມາໃຫ້ຂ້ອຍອາລົມເຢັນນະ ຂ້ອຍກໍຍອມຮັບ ຂ້ອຍຄຸມບໍ່ໄດ້ເນາະ. ແລ້ວເລື່ອງນີ້ຖ້າມັນບໍ່ເຂົ້າຕາໃຜ ມັນບໍ່ເຂົ້າໃນຄວາມຄິດຂອງໃຜ ກໍຂໍໃຫ້ມັນເກີດຂຶ້ນນຳຄອບຄົວພວກເຈົ້າກ່ອນເນາະ ແລ້ວພວກເຈົ້າຈະເຂົ້າໃຈເອງເດີເນາະ. ກໍຂໍໃຫ້ມີຄົນເສຍຊີວິດໃນຄອບຄົວພວກເຈົ້າແຫຼະ ພວກເຈົ້າຊິຮູ້ນະ. ຂ້ອຍບໍ່ສົນດອກຜູ້ໃດຊິດ່າຂ້ອຍເນາະ ແຕ່ຂ້ອຍກັບມາເພື່ອເຕືອນສະຕິລາວເນາະ. ແລ້ວຂ້ອຍກໍເຮັດໄປເພື່ອຄິດວ່າຂ້ອຍປົກປ້ອງລູກຂ້ອຍຄືກັນ. ຂ້ອຍຢາກຖາມຄືກັນວ່າ ຂ້ອຍຄິດນະວ່າບໍ່ມີໃຜຢາກໃຫ້ເລື່ອງແບບນີ້ເກີດຂຶ້ນດອກນະ ບໍ່ມີໃຜຢາກໃຫ້ເລື່ອງແບບນີ້ເກີດຂຶ້ນເດີ. ແລ້ວບັດນີ້ອ້າຍເພິ່ນເມົາມານັ້ນນະ ແລ້ວມັນມີຄົນເຫັນໄລຟ໌ສົດຂ້ອຍນະ ແລ້ວມີຄົນເອົາບິນນະຂີ່ລົດນຳມາເນາະ ມາເວົ້າວ່າອ້າຍບໍ່ຈ່າຍເງິນເນາະ. ຄືລາວບໍ່ຈ່າຍເງິນນີ້ນະ ແມ່ນຕອນທີ່ລາວອອກມາຈາກຮ້ານທາງຂ້າງນັ້ນແຫຼະເນາະ ຄືລາວຂີ່ລົດຟ້າວອອກມາເລີຍ ຄືອາດຈະແມ່ນລາວໜີບິນອອກມາ ອັນນີ້ຂ້ອຍບໍ່ຮູ້ເນາະ. ແຕ່ມີຄົນມາຖາມລາວເນາະ ວ່າເຈົ້າໜີບິນເຈົ້າບໍ່ຈ່າຍເນາະ. ອັນນີ້ເປັນເລື່ອງອີກເລື່ອງໜຶ່ງເນາະ. ແລະສະນັ້ນແລ້ວຄື ການທີ່ເຮົາໜີບິນເຮົາຍັງຜິດແລ້ວ ຢາກໃຫ້ພວກເຈົ້າຮູ້ຈັ່ງຊີ້ເລີຍນະ. ການທີ່ຄົນເຮົາກິນແລ້ວໜີບິນນີ້ນະ ກໍຍັງຜິດແລ້ວ. ຄົນເຂົາກໍຫາເຊົ້າກິນຄ່ຳ ຊິໄປໜີບິນເຂົາເຮັດຫຍັງເນາະ. ແລ້ວໃຜຊິດ່າຂ້ອຍຫັ້ນນະເນາະ ຢາກໃຫ້ໄປເບິ່ງເລື່ອງແຕ່ຕົ້ນຈົນຈົບກ່ອນເນາະ. ໄປເບິ່ງເລື່ອງແຕ່ຕົ້ນຈົນຈົບກ່ອນວ່າມັນເປັນແນວໃດນະ ເລື່ອງລາວມັນເປັນແນວໃດ. ທີ່ຈິງໂຕ ຖ້າຮູ້ສຶກວ່າໃຜທີ່ວ່າເປັນພະນັກງານຫັ້ນນະ ຂ້ອຍຂໍຝາກເລີຍເນາະ ຄວນມີສະຕິຫຼາຍກວ່ານີ້ເນາະ. ຂ້ອຍບໍ່ໄດ້ວ່າ ອັນນີ້ເວົ້າໝິ່ນປະໝາດຫຼືວ່າຈັ່ງໃດ ຂ້ອຍຢາກໃຫ້ຄົນທີ່ເປັນພະນັກງານນີ້ແຫຼະ ມີສະຕິຫຼາຍກວ່ານີ້ ເປັນແບບຢ່າງໃຫ້ປະຊາຊົນ ເນາະ. ບໍ່ແມ່ນວ່າເຈົ້າຊິຄິດວ່າເປັນພະນັກງານແລ້ວກິນເຫຼົ້າກິນເບຍບໍ່ໄດ້ຊ້ຳ. ທຸກຄົນກິນເຫຼົ້າກິນເບຍໄດ້ໝົດເນາະ, ແຕ່ຢາກໃຫ້ມີສະຕິຫຼາຍກວ່ານີ້ເນາະ, ຢາກໃຫ້ມີສະຕິຫຼາຍກວ່ານີ້ເນາະ, ຢ່າເຮັດໃຫ້ຄົນອື່ນເດືອດຮ້ອນເນາະ. ດີແລ້ວທີ່ວ່າມັນບໍ່ເກີດຂຶ້ນແບບຈົນມີຄົນຕາຍ, ຖືວ່າຂ້ອຍໂຊກດີ, ຂ້ອຍຍອມຮັບ. ແລະ ເລື່ອງມັນຍັງບໍ່ເກີດ, ຄອບຄົວມຶງຍັງບໍ່ໄດ້ຖືກຕຳເດ້. ຂ້ອຍກໍບໍ່ຢາກໃຫ້ຄອບຄົວຖືກຕຳດອກເດີ. ເວົ້າຕົງໆນີ້ເລີຍເນາະ. ແຕ່ຄົນທີ່ຢາກດ່າຂ້ອຍດ່າຫຍັງ ບໍ່ເປັນຫຍັງເນາະ, ຂ້ອຍກໍບໍ່ໄດ້ວ່າຫຍັງເດ້. ຢາກດ່າຂ້ອຍກໍດ່າເນາະ, ຂ້ອຍກໍບໍ່ໄດ້ວ່າຫຍັງ. ແຕ່ວ່າເຊົາຊະເນາະ, ຂອບຄຸນທີ່ວ່າໃຜຈະໄປດ່າອ້າຍລາວເນາະ, ບໍ່ເປັນຫຍັງເນາະ. ຄືຂ້ອຍກັບອ້າຍລາວກໍຕົກລົງກັນໄປແລ້ວເນາະ, ຈົບກັນໄປແລ້ວ. ແລ້ວສຸດທ້າຍມາຄູ່ກໍລະນີເດີ, ຄູ່ກໍລະນີມາຂໍໂທດຂ້ອຍເນາະ, ຄູ່ກໍລະນີມາຂໍໂທດຂ້ອຍ, ຄູ່ກໍລະນີມາກັບທີມງານເພິ່ນມາຂໍໂທດຂ້ອຍຢູ່ຫ້ອງການບ້ານເນາະ. ຂ້ອຍກະຂໍໂທດເພິ່ນ, ເພິ່ນຂໍໂທດຂ້ອຍ, ຂ້ອຍຂໍໂທດເພິ່ນເນາະ. ລະກະເພິ່ນບອກໃຫ້ລົບຄລິບ, ຂ້ອຍກໍລົບຕອນນັ້ນເລີຍເນາະ. ລະກະມີເພຈເອົາໄປຂະຫຍາຍຄວາມຕໍ່, ກໍມີຄົນບໍ່ເຂົ້າໃຈກໍມີເນາະ ວ່າຂ້ອຍນີ້ດ່າທະຫານຈັ່ງຊັ້ນຈັ່ງຊີ້, ດ່າແທ້ເນາະອັນນີ້. ແຕ່ຢາກໃຫ້ພວກເຈົ້າຮູ້ເຫດແລະຜົນກ່ອນ, ຕົ້ນປາຍສາເຫດມັນມາແຕ່ໃສເນາະ. ແລະສິ່ງໜຶ່ງທີ່ຂ້ອຍບໍ່ມັກທີ່ສຸດກໍຄືເມົາແລ້ວຂັບເນາະ, ເມົາແລ້ວຂັບນີ້ແຫຼະຄືອັນຕະລາຍເນາະ. ຂ້ອຍຈຶ່ງກັບໄປດ່າເລີຍໂຕນີ້. ຂ້ອຍກໍບໍ່ຮູ້ວ່າລາວເປັນທະຫານດອກເນາະ, ຂ້ອຍກໍດ່າແທ້ ຂ້ອຍກໍຍອມຮັບ. ສຸດທ້າຍມາຂ້ອຍກັບອ້າຍລາວກໍມາຕົກແຕກກັນຢູ່ຫ້ອງການບ້ານ, ກໍຂໍໂທດຂໍໂພຍກັນ. ລາວກໍມາຂໍໂທດຂ້ອຍ, ແລ້ວລາວກໍມາຂໍໂທດລູກຂ້ອຍ, ລາວມາຂໍໂທດຄອບຄົວຂ້ອຍ, ແລ້ວລາວມາຂໍໂທດຂ້ອຍ, ຂໍໂທດທຸກຄົນຢູ່ໃນຫັ້ນເນາະ.